ເບິ່ງແດ່ນີ້ ຄັນໄດໄຟຟ້າທຸກຄົນເນາະ. ຝົນຕົກນີ້ໄຟບໍ່ຊັອດບໍ່ແບບນີ້? ເຂົາເຮັດຈັ່ງໃດນີ້? ນີ້ໝ່ອງນັ່ງນີ້ ບ້ານເຮົາບໍ່ມີ ບໍ່ມີແຫຼະບ້ານເຮົາເນາະ. ໃຫ້ທຸກຄົນເອີຍ ມີແຮງຍາວໄດ້ນັ່ງບໍ່ງາມເນາະ. ຢູ່ໄທນີ້ເຂົາເອົາໄມ້ເຮັດເປັນຊັ້ນເນາະ. ໂອ້ ເຮັດເປັນຊັ້ນຮອດຂ້າງບົນທຸກຄົນ. ເອົາໄປເຮັດໄດ້ມັນລົງເດ້. ໄມ້ໄຜ່ເດ້. ຮະ? ໄມ້ໄຜ່ ນີ້ເປັນກອງ. ອໍ ເຂົາເອົາໄມ້ໄຜ່ຄອບເບາະ. ເຂົາເຮັດເປັນ ເອົາຂົນຂະໜາດເນາະ ທຸກຄົນເນາະ. ງາມອີ່ຫຼີເນາະ. ຫາງຫຍັງນີ້? ເປັນກົມ ໆ. ຫາງຫຍັງນີ້? ຈັກຫາງອີ່ຫຍັງເພິ່ນ ສະລິ ສິນສະຣຳລິ ຫາງສະຣຳລິຫຍັງ. ປ້າ ທຸກຄົນເບິ່ງນີ້ ພື້ນງາມໆ ເບິ່ງນີ້. ໂອ້ຍ ສະອາດແທ້. ນອນແບບນີ້ທຸກຄົນເອີຍ ແອເຢັນໆ ຂ້ອຍນອນນີ້ຫຼັບໂລດແລ້ວນີ້. ນອນຈັກຕື່ນ ຕື່ນມາລະເມີນີ້ ຕຳຫຼວດມາໄລ່ນຳຫຼັງ. ໂອ້ ພື້ນເຂົາເຈົ້າເນາະ ພື້ນເຂົາຖືຢ່າງດີທຸກຄົນເດ້ນີ້. ແມ່ບ້ານເຂົາຂັດເຫງົາເດ້. ຮະ? ຮະ? ເຂົາເຮັດໄວ້ໃຫ້ຍ່າງເດ້ ບໍ່ໄດ້ເຮັດໄວ້ໃຫ້ນອນເດ້. ໂອ້ ແອມັນເຢັນເນາະ ນອນກໍຫຼັບແລ້ວທຸກຄົນເດ້ ພວກນີ້. ຄັກໄດ໋ບັດນີ້ເນາະ. ອ້າວ ນີ້ຝຸ່ນເຮົາບໍ່ມີເດ້ ສະອາດຂະໜາດ. ຫ້ອງຂ້ອຍກວາດຫ້າເທື່ອຍັງບໍ່ໄດ້ຊ່ຳນີ້ໃດ໋. ສະອາດອີ່ຫຼີ. ສະເພາະຄົນຈະມັກຍ່າງມາຍ່າງຫ້າງເນາະ ມັນເຢັນເນາະ. ຍ່າງເຂົ້າມານີ້ເຢັນຊຶ້ງ ອາກາດຫອມຕວດ. ໂອ້ຍ ແອເຂົາກໍຫອມເນາະ. ແອໃນຫ້າງຄືຫອມວະ. ແອ ເຂົາສີດນ້ຳຫອມ ບໍ່? ສີດໃສ່ແອ ແອຢູ່ຫ້າງໄທນີ້ຫອມເນາະ. ມັນຄືວ່າໄດ້ດູແລຄວາມສະອາດຕະຫຼອດ. ແອໃນຫ້າງຫອມນຳ ບໍ່ແປກປານໃດເດ້. ຫ້ອງນ້ຳໃນຫ້າງຫັ້ນຕິ. ເຂົ້າຫ້ອງນ້ຳກໍບໍ່ມີຮອດກິ່ນ ຫອມຕວດໆ. ໂອ້ ຂ້ອຍລະວ່າຕົ້ນໄມ້ປອມເນາະນີ້ເນາະ ແຕ່ວ່າຕົ້ນໄມ້ຂອງແທ້ທຸກຄົນ. ຖືວ່າຕົ້ນໄມ້ຂອງແທ້ທຸກຄົນເອີຍນີ້. ເຈົ້າເຮັດສະອາດເຮັດງາມເລີຍນີ້. ເບິ່ງແດ່ນີ້ ເຮັດເປັນຂອບທຸກຄົນ ຄົນນັ່ງຂ້າງລ່າງ. ຄັກໆ. ໄປ ແລ້ວບັດນີ້ທຸກຄົນເດ້ ຊິກັບແລ້ວບັດນີ້ ເມື່ອຍແລ້ວບັດນີ້ ໄປແລ້ວບັດນີ້. ປ້າ ເບິ່ງແດ່ນີ້ ຄັນໄດໄຟຟ້າທຸກຄົນເນາະ. ຝົນຕົກນີ້ໄຟບໍ່ຊັອດບໍ່ແບບນີ້? ເຂົາເຮັດຈັ່ງໃດນີ້? ຄືວ່າບໍ່ມີຫຼັງຄາເນາະ. ຖ້າຝົນຕົກລົງມາເຂົາຊິປິດບໍ່ນີ້? ໄຟບໍ່ຊັອດບໍ່? ຈັກແຫຼະ ຂ້ອຍບໍ່ຮູ້ ເຂົາບໍ່ປິດບໍ່ຊະ? ບໍ່ໄດ້ປິດເດ້. ເຂົາເຮັດໄດ້ຈັ່ງໃດຊະ? ຝົນຕົກກໍໃຊ້ບໍລິການເລີຍ. ໂອ້ແຫຼະ ລະບົບກັນນ້ຳ. ວ້າຍ ຊ່າງເປັນຕາຢາກເມືອຕັ້ງຢູ່ເຮືອນເຮົາແທ້ຊະແບບນີ້. ຊ່າງວ່າເນາະ ຢູ່ໄທເຂົາເຮັດໄດ້ໝົດເນາະ. ຄັນໄດໄຟຟ້າແບບ ກັນນ້ຳເດ້. ກັນນ້ຳບໍ່ນີ້? ໂຢ ເຫັນວ່າປິດນີ້ ຝົນຕົກກໍໃຊ້ບໍລິການເລີຍ. ຖ້າເຫັນປິດນີ້ຄົນຂຶ້ນກໍບໍ່ໄດ້ເດ້ ຖ້າຝົນຕົກເນາະ ກໍບໍ່ປິດແລ້ວເນາະ. ບໍ່ປິດ ບໍ່ປິດ ໃຊ້ເລີຍ. ໂອ້ເນາະ ທຸກຄົນເນາະ ຊ່າງມີ 24 ຊົ່ວໂມງ. ແມ່ນ. ອາດຈະປິດແຕ່ຕອນກາງຄືນນີ້ເນາະ. ບໍ່ປິດ ຄືນກໍບໍ່ປິດບໍ? ເປີດໃຊ້ເລີຍ. ໂອ້ ຊ່າງເປັນເນາະ ປະເທດໄທນີ້ເຂົາເຮັດໄດ້ໝົດເນາະ ທຸກຄົນເນາະ. ນີ້ ເບິ່ງກວ່າຂ້າງບົນນີ້ເນາະ ຫຼູຫຼາຂະໜາດ. ເຮົາໄປທາງໃດຕໍ່ນີ້? ລົດຢູ່ໃສ? ປ້າໂຕ ທຸກຄົນມາເບິ່ງເດີ ລົດປະເທດໄທນີ້ ລົດຫຼາຍຂະໜາດເນາະ. ໂອ້ ໂອ້ ປ່ອຍໃຫ້ສຸດສາຍຕາ. ບ້ານເຮົາ ເບິ່ງນະ ຈໍທີວີຢູ່ໃນຫ້າງ. ໂອ້ ໃນຫ້າງກໍມີຈໍທີວີບໍ່ຊະ? ໂອ້ ເປັນລະບົບໄຟຟ້າໝົດເລີຍນີ້ເນາະ. ບ້ານຈະມີບໍ່ຈໍທີວີໃນຫ້າງນີ້? ບໍ່ມີແຫຼະ ບ້ານເຮົາຊິໄປມີເນາະ. ໂອ້ ລົດເຂົາ ລົດຈະມາຫຼາຍກໍດອກນະ. ເຫັນບໍ່? ລົດຕໍ່ແຖວເຄີຍເຫັນບໍ່? ຢູ່ບ້ານນີ້ຂ້ອຍບໍ່ເຄີຍເຫັນລົດຫຼາຍແບບນີ້ໃດ໋. ບໍ່ມີແມ່ນບໍ່? ບໍ່ມີແຫຼະບ້ານເຮົາເນາະ. ຄືຢູ່ໄທເດ້ ຢູ່ໄທເຂົາ ຂະໜາດລົດເຂົາຍັງຕໍ່ແຖວເນາະ. ເບິ່ງລົດຈັກນະ. ເຂົ້າແຖວລົດກໍໄດ້. ຄັກໆ ຕົວນີ້ ຜູ້ ສະພານນີ້ເນາະ ມີເລີຍເນາະ ສະພານລອຍຢູ່ໄທ ເຂົາເຮັດຫຼາຍຂະໜາດເນາະ. ແມ່ນ. ເພິ່ນໄປເຊື່ອມກັນເລີຍບໍ່ຈັກ ເຊື່ອມຢູ່ພຸ້ນບໍ່ຈັກ. ຢູ່ຫັ້ນກໍມີເດ້ ສະພານລອຍໄຟຟ້ານະ. ຮະ? ສະພານລອຍໄຟຟ້າກໍມີ. ເອົາແຫຼະ ຊ່າງວ່າ ແບບໄຟຟ້າກໍຈະຂຶ້ນມາໜຶ່ງ. ເຂົາເຮັດໃຫ້ສະເພາະຄົນຂຶ້ນເນາະ. ແມ່ນ. ແບບຢ້ານຄົນຂຶ້ນເມື່ອຍ ແຕ່ຄົນລົງເຂົາບໍ່ເຮັດໃຫ້. ເພາະຄົນລົງມັນຍ່າງລົງງ່າຍເດ້. ແມ່ນ. ຂາຂຶ້ນມັນເມື່ອຍ. ແມ່ນ ແລ້ວຄົນຂຶ້ນເມື່ອຍ. ເຂົາເຮັດເປັນລະບົບໄຟຟ້າ ເຂົາເອີ້ນວ່າບັນໄດເລື່ອນ. ຕົວຜູ້ຂ້າງລ່າງເຂົາຕົບແຕ່ງງາມຂະໜາດພຸ້ນ. ງາມບໍ່? ງາມເດ້. ອັນນີ້ຫ້າງຫຍັງຊັ້ນນີ້ ບິກຊີບໍ່? ບິກຊີ. ໃຫຍ່ຂະໜາດເນາະ. ບິກຊີລາຊະດຳລິ. ວ່າຢູ່ປະເທດລາວເຮົາມີບໍ່ບິກຊີ? ຫຍັງນະ? ປະເທດລາວເຮົາມີບໍ່ບິກຊີ? ປະເທດລາວບໍ່ມີບິກຊີ. ໃສອັນໄດ້ຍິນພວກມະນຸດຖ້ຳມະນຸດພູຖາມວ່າເມືອງໄທມີບິກຊີຫຼືຍັງ ເຂົາຖາມ. ເອົາລະ ຊ່າງວ່າແທ້ ໃຜຄືມະນຸດຖ້ຳ. ຫຍັງນີ້ ຈະບອກເພິ່ນເບິ່ງນີ້. ນີ້ບິກຊີແລ້ວນີ້ເນາະ. ອໍ ບິກຊີງາມເນາະ. ປ້າ ລົດຊະມັນຫຼາຍແທ້. ເວົ້າແບບນີ້ລາວບໍ່ມັກເດ້. ເຈົ້າໄປເວົ້າວ່າປະເທດລາວບໍ່ທັນມີບິກຊີ ລາວບໍ່ມັກ ລາວຮ້າຍຈັ່ງຊີ້. ແລ້ວເຮົາກໍເວົ້າ ຂ້ອຍບໍ່ຮູ້ເດ້ ຢູ່ປະເທດລາວຂ້ອຍບໍ່ຮູ້. ຄວາມຈິງເນາະ. ເພາະວ່າຕາມຄວາມຈິງແຕ່ປະເທດລາວຂ້ອຍບໍ່ຮູ້ ຂ້ອຍບໍ່ໄດ້ໄປທ່ຽວໃສ ບໍ່ເຄີຍໄປໃສ. ບໍ່ເຄີຍເຫັນເນາະ. ເຄີຍແຕ່ກົນມັນຕົ້ນມັນແກ້ວຢູ່ທົ່ງນາເນາະ ບໍ່ເຄີຍເຫັນ. ເຮົາມາເຫັນຢູ່ປະເທດໄທ ອັນໃດມັນງາມກໍເວົ້າເນາະ ບໍ່ກ່ຽວກັບປະເທດລາວເນາະ. ປະເທດລາວເຮົາ ບໍ່ມີນະ ເຮົາບໍ່ຮູ້ເນາະ. ແຕ່ວ່າຢູ່ບ້ານເຈົ້າບໍ່ທັນເຄີຍເຫັນ. ບໍ່ເຄີຍເຫັນເນາະ ຂ້ອຍຢູ່ບ້ານນອກເນາະ ຂ້ອຍບໍ່ຮູ້ເດ້. ແຕ່ວ່າຢູ່ໄທນີ້ເຫັນ. ຢູ່ໄທຫາກໍເຫັນນີ້ແຫຼະ. ອັນນີ້ຢູ່ບ້ານນີ້ມີແຕ່ຫາກົນມັນຕອກມັນຕົ້ນເນາະ ບໍ່ໄດ້ໄປໃສນະ. ຄົນດູກະປອກກະປູ. ມາໄທນີ້ມາເຫັນກໍງາມ. ລົດກໍຈັ່ງຊີ້ບໍ່ ບ້ານເຈົ້າລົດ? ບໍ່ແລ້ວ ລົດບ້ານຂ້ອຍມີແຕ່ຍົນຂີ້ຝຸ່ນຢູ່ຄວັນກຸ້ມໆແລ້ວ. ໂອ້ ລົດຢູ່ໄທເນາະ ບໍ່ມີຮອດຝຸ່ນເນາະ. ໂອ້ ບໍ່ມີຝຸ່ນ. ເລີ່ມເງົາໆແລ້ວແຫຼະລົດເຂົາ. ມີບໍ່ຕົມ? ຮະ? ຂີ້ຕົມມີບໍ່? ໂອ້ຍ ມັນກໍບໍ່ມີແລ້ວ. ເບິ່ງທາງເຂົາເຈົ້າດີກວ່າ ພັດເງົາເນາະ. ງາມຂະໜາດ. ສ່ຳທາງພັດເງົາ. ເລີ່ມຢູ່ວົງໆພຸ້ນ. ແລ້ວກໍມີເສັ້ນມີສີເດ້. ເຂົາເຮັດເປັນເສັ້ນໃຫ້ຄັກເນາະ ບໍ່ໃຫ້ແລ່ນຄົນລະເລນແລ້ວເນາະ. ບໍ່ໃຫ້ແລ່ນທັບກັນເດ້. ສ່ວນລົດເມກໍຕ່າງຫາກເດ້ ລົດເມກໍເຂົ້າໄປໃນໂຊນນັ້ນໂລດ. ເຂົາບໍ່ໃຫ້ບີບເຂົ້າຂ້າງໃນເນາະ. ອໍ ຫ້າງແນວນີ້ບໍ່ ເຊັນທຣັນເວີນະ. ແມ່ນ. ເຊັນທຣັນເວີແລ້ວນີ້ເນາະ ທີ່ຄົນເຂົ້າມາຫຼິ້ນ. ຈະເບິ່ງສະພານລອຍ ຈະເບິ່ງພຸ້ນ ຍາວຫຼາຍ ທາງນີ້. ສະແດງວ່າເຂົາເຮັດອ້ອມເຊັນທຣັນເວີບໍ່ນີ້? ບໍ່ເລີຍນະ. ລົດຫຼາຍຂະໜາດວະ. ຕຶກນະ ກໍມີກະຈົກອີກ. ເຂົາເຮັດກະຈົກຕຶກງາມເລີຍ. ແລ້ວກໍຕຶກໃບຢົກ. ໃຊ່ ຕຶກໃບຢົກ. ອັນນີ້ ສີເຫຼືອງໆນີ້ບໍ່? ແມ່ນ. ອັນນີ້ບໍ່ ຕຶກອັນດັບໜຶ່ງປະເທດໄທ ແມ່ນລະບໍ່? ຮະ? ອັນນີ້ແຫຼະຕຶກອັນດັບໜຶ່ງປະເທດໄທເນາະ. ບໍ່ແມ່ນໃດ. ບໍ່ແມ່ນບໍ່? ອັນດັບໜຶ່ງຂອງປະເທດໄທເລີຍ ອີກອັນໜຶ່ງ. ໂອ້ ຄົນຂຶ້ນ ບິກຊີ ຊະມັນໃຫຍ່ແທ້. ອັນນີ້ຫ້າງຫຍັງຊັ້ນ? ເຂົາໃສ່ຫຍ້າ ເຂົາເອົາຫຍ້າໃສ່ໃນຕຶກເຂົານະ. ໃສ? ເດ້ ຫຍ້ານະ. ຫຍ້າ ໂອ້ ເຂົາເຮັດງາມເນາະ. ເຂົາຕົບແຕ່ງງາມອີ່ຫຼີຢູ່ໄທ. ປ້າ ທາງຄົນເດີນເນາະ ກວ້າງອີ່ຫຼີ. ລົດບັສເຂົາ. ໃຫ້ຂ້ອຍຂັບລົດຈັກໄປນີ້ ໄປບໍ່ເປັນແລ້ວຂ້ອຍ. ໄປເປັນບໍ່? ໄປບໍ່ເປັນ. ກ້າຂັບບໍ່? ໂອ້ຍ ບໍ່ກ້າແລ້ວ ບໍ່ກ້າຂັບລົດ ລົດຫຼາຍໄປນີ້ ລົດຫຼາຍ ບໍ່ກ້າແລ້ວບາດນີ້. ເບິ່ງແຕ່ສະພານລອຍຄັນນີ້ ເຂົາຕິດກະຈົກໄວ້ນີ້. ກະຈົກສອງຊັ້ນພຸ້ນ. ສອງຊັ້ນນະ. ກັນຄົນຕົກເດ້ນີ້ ເຂົາເຮັດຄັກອີ່ຫຼີວະ. ກັນແຕກຢ່າງດີເດ້ນີ້. ແມ່ນ. ທຸບ 3 ບາດບໍ່ແຕກເດ້ນີ້ເນາະ. ຕົກ ຝຣັ່ງກໍຖ່າຍ ຝຣັ່ງບໍ່ເຄີຍເຫັນລົດບໍ່ຈັກນີ້. ບໍ່ເຄີຍເຫັນນະ ບ້ານເຂົາບໍ່ມີເນາະແບບນີ້. ບໍ່ມີແບບນີ້ບໍ່? ໂອ້ ບ້ານເຂົາບໍ່ມີແບບນີ້. ໄທລົດຫຼາຍເດ້. ຖາມຝຣັ່ງເຄີຍເຫັນບໍ່ລົດ? ຄຸຍບໍ່ເປັນແລ້ວ ຄຸຍບໍ່ເປັນແລ້ວ ຄຸຍບໍ່ເປັນແລ້ວ. ສຸດຍອດເລີຍ. ເບິ່ງເດີພີ່ນ້ອງເອີຍ ນີ້ໜ້າເຊັນທຣັນເວີບໍ່? ນີ້ໜ້າເຊັນທຣັນເວີເນາະ ຫ້າງໃຫຍ່ແລ້ວເນີ້ຍ. ບໍ່ແມ່ນຫ້າງນີ້ບໍ່ ອັນດັບໜຶ່ງໃນປະເທດໄທ ບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນອີກ. ອັນນີ້ເຊັນທຣັນ. ໜ້າຈະເປັນເຊັນທຣັນທີ່ ເຊັນທຣັນໃຫຍ່ ໃຫຍ່ອັນດັບໜຶ່ງຂອງເມືອງໄທກໍວ່າໄດ້ ເຊັນທຣັນເວີນີ້. ໃຫຍ່ນະ ເຊັນທຣັນເວີເນາະ. ເຊັນທຣັນເວີບໍ່ມີແຕ່ໝ່ອງດຽວເດ້. ຮະ? ຫຼາຍໝ່ອງ. ຫຼາຍໝ່ອງອີກບໍ່? ຂອນແກ່ນພຸ້ນ. ອໍ ຢູ່ຂອນແກ່ນກໍມີ. ແມ່ນ. ຍ່າງຈົນວ່າຫອບພີ່ນ້ອງເອີຍ ມື້ນີ້ນະ. ຕອນນີ້ນະ ບໍ່ເວົ້າຊ້າໆ ແລ້ວບໍ່ແມ່ນວ່າຫຍັງ ແຮງໝົດແລ້ວມື້ນີ້. ບ່າວນ້ອຍພາໄປຈົນຂາລາກ ໄປຈົນຂາລາກ ຄືວ່ານະ. ໃຫ້ເບິ່ງຄວາມຈະເລີນເມືອງໄທ. ມາເບິ່ງຄວາມຈະເລີນຂອງຄົນນີ້. ນັ່ງລົດໄຟຟ້າກໍນັ່ງເປັນແລ້ວໄດ໋. ມື້ໜ້າກໍຊິພໍໄປຄົນດຽວ ຜູ້ດຽວໄດ້ ກໍຊິຫຼົງໆໄດ້ຈັກໜ້ອຍໜຶ່ງດອກ. ໄປໄດ້ຢູ່ດອກ. ບໍ່ເປັນຫຍັງດອກ ເຈົ້າໜ້າທີ່ມັນຫຼາຍ. ຖາມເຈົ້າໜ້າທີ່ເອົາແຫຼະ ຖາມໄປນຳນັ້ນແຫຼະ ເຮັດໄດ້ຊະ. ມີແຕ່ຝຣັ່ງເນາະ ມາຈຸດນີ້ເນາະ. ຝຣັ່ງຫຼາຍ. ປາດ ພຸ້ນ ເບິ່ງສະພານລອຍສະກາຍວອກພຸ້ນ. ສະກາຍວອກ ສະພານລອຍ. ປາດໂທ້ ມີແຕ່ອັນງາມໆເນາະ ຢູ່ໄທນີ້ເນາະ. ໂອ້ໂທ້ ຄອຍໄປພຸ້ນກໍກຳລັງສ້າງຕຶກບໍ່ນະ? ຊິວ່າ ຈັ່ງວ່າ ສົງໄສກຳລັງເຮັດຕຶກໃໝ່. ເບິ່ງແດ່ພີ່ນ້ອງເອີຍ ໝ່ອງນັ່ງລໍລົດເມເຂົາກໍເຮັດກັນຝົນກັນນ້ຳໃຫ້ດີໄດ໋ພຸ້ນ. ມີໝ່ອງສາກໄຟເດ້ນະ. ໂອ້ ແມ່ນ. ມີບ່ອນສາກໄຟ ສາກເຕີມແບັດອີກ. ແມ່ນ ສາກແບັດຟຣີ. ປະເທດເຂົາຈະເລີນຄັກເນາະ. ສາກແບັດຟຣີ. ລົດເມນີ້ກໍມີໝ່ອງສາກແບັດນີ້ ລົດເມນີ້. ລົດເມນີ້ໄດ໋. ແມ່ນ ຂຶ້ນໄປນີ້ສາກແບັດໃນລົດເມໄດ້ເລີຍ. ຄືທັນສະໄໝແທ້. ເສຍເງິນ 15 ບາດ. ຢູ່ບ້ານເຮົາມີບໍ່? ມີລົດເມຫຼືຍັງແບບນີ້ນະ? ບໍ່ ແບບບ່ອນສາກແບັດ. ຢ່າວ່າແຕ່ບ່ອນສາກ ມີລົດເມຫຼືຍັງ? ແລ້ວ ຢ້ານແຕ່ມີລົດປາກເຊ ປາກເຊສະຫວັນຈັ່ງຊິມີ. ເຊສະຫວັນ ແຕ່ວ່າລົດເມທີ່ວ່າຈອດກິໂລໜຶ່ງ 2 ກິໂລ ຈອດເປັນປ້າຍ ເປັນປ້າຍ ເປັນປ້າຍ ແຕ່ບໍ່ມີ. ແຕ່ວ່າປາກເຊສະຫວັນນະມີ. ແຕ່ ວ່າອັນວຽງຈັນ ສາລະວັນນີ້. ລົດຢູ່ໄທ ຂ້ອຍມັກໃນໜຶ່ງ ຂຶ້ນໄປນີ້ເຂົາບໍ່ເກັບຄ່າຂອງ. ແມ່ນບໍ່? ຢູ່ບ້ານເຮົານີ້ ຂ້ອຍພາຍກະເປົາເປ້ໃບດຽວ ມັນເອົາໂລດແສນໜຶ່ງ ຄ່າກະເປົາເປ້ຂ້ອຍຂຶ້ນນະ. ແມ່ນບໍ່? ມື້ນັ້ນຂ້ອຍນັ່ງລົດຕູ້ລົງໄປປາກເຊ ໄກ່ສາມໂຕເອົານຳຂ້ອຍແສນໜຶ່ງ. ໂອ້ ໄກ່ສາມໂຕເອົາແສນໜຶ່ງໂລດ. ເກັບຮອດຄ່າໄກ່ພຸ້ນ. ຄ່າໄກ່ ແລະຄ່າຄົນຕ່າງຫາກໄດ໋ ບໍ່ກ່ຽວ. ໄດ໋. ລົດເມສີສົ້ມນີ້ມາຫຼາຍແຕ່ ສອງສາມຄັນພຸ້ນ. ລົດເມສີສົ້ມສາມຄັນພຸ້ນນະ. ງາມໆ ລົດເມແອບໍ່ນີ້ເນາະ? ລົດແອບໍ່ນີ້? ລົດແອ ລົດແອ. ງາມຂະໜາດເນາະທຸກຄົນເອີຍ. ລົດຄົນກຳລັງເລີກງານບໍ່ນີ້? ບໍ່ ເປັນແບບນີ້. ຕ້ອງແບບນີ້ເນາະ. ແບບນີ້ຕະຫຼອດ ເມືອງໄທນະ. ຢູ່ໄທເປັນແບບນີ້ຕະຫຼອດເນາະ. ຊິເລີກງານບໍ່ເລີກງານກໍແບບນີ້ຕະຫຼອດ. ລົດເຂົາຫຼາຍແບບນີ້. ຟັງແຕ່ວ່າລົດເຂົາ 200 ລ້ານຄັນເດ້. 200 ລ້ານຄັນ. ໂອ້ ກໍຫຼາຍແທ້. ເບິ່ງນີ້ເຕັມຖະໜົນຢູ່ນີ້. ໂທ້ ເຫຼືອອູ່ ວ່າແລ້ວເນາະ ປະເທດເຂົາເຈົ້າຈະເລີນເນາະ. ແມ່ນ. ລົດກໍຫຼາຍ. ຄັນເຂົາບໍ່ຈະເລີນ ຄັນເຂົາບໍ່ຈະເລີນ ເຂົາບໍ່ຕິດປ້າຍຢູ່ໃນຫ້າງດອກ. ຕິດຈໍທີວີຢູ່ໃນຫ້າງແມ່ນບໍ່? ຄັກເນາະ ພວກນີ້ ທັນສະໄໝ. ອັນນັ້ນເປັນຄອນໂດເດ້ນະ. ຮະ? ອັນນັ້ນເປັນຄອນໂດໃຫ້ ອັນນີ້ບໍ່? ເຊົ່ານອນເນີ້ຍ. ແມ່ນ. ຈະມີທັງຄອນໂດ ມີທັງຫ້າງ ແມ່ນ ທັງຫ້າງທັງຄອນໂດ ສາມາດເຊົ່ານອນຢູ່ໄດ້. ຖ້າໃຫ້ຂ້ອຍຂຶ້ນໄປຜູ້ດຽວ ບໍ່ຈັກທາງລົງເດ້ນີ້. ບໍ່ຈັກເລີຍ. ນັ່ງລິບ ເມື່ອກີ້ຍັງນັ່ງກັບໄປກັບມາ. ນັ່ງລິບ ລິບບໍ່ ເຂົາເອີ້ນນະ ລິບເນາະ. ລິບ. ນັ່ງຈົນຫຼົງທາງທຸກຄົນເອີຍ. ຕອນນີ້ບໍ່ໄດ້ຫຼົງທາງຢ່າງດຽວ ໝົດແຮງກັບປານນັ້ນ. ເບິ່ງນີ້ລະບົບຄວາມປອດໄພນີ້. ໂອ້ ຄວາມປອດໄພ. ຫຍັງນີ້? ເອົາ ສາຍນ້ຳ. ອໍ ສາຍນ້ຳ. ອໍ ສາຍນ້ຳ. ສາຍນ້ຳ. ຢູ່ບ້ານເມືອງເຂົາເຈົ້າເຮັດງາມເດ້ພຸ້ນ. ແຮງດັນນ້ຳ ແຮງດັນສູງບໍ່? ທຸບກະຈົກແຕກ. ສອງ ເປີດປະຕູນ້ຳ. ຖ້າເກີດເຫດສຸກເສີນກະດຶງອອກແລ້ວນະ ລາກໄປສີດເລີຍ. ເຂົາເຮັດຄັກເນາະ. ລະບົບຄວາມປອດໄພບ້ານເຂົາ. ເຖິງຊິລົດຫຼາຍ ແຕ່ວ່າຖະໜົນຫົນທາງນີ້ເປັນຕາຍ່າງຫຼິ້ນເນາະ. ແມ່ນ. ເບິ່ງແດ່ນີ້ ທາງຄົນຍ່າງນີ້ກວ້າງເນາະ. ສະອາດບໍ່? ສະອາດເດ້ນີ້ ສຳຜັດເງົາຄືເວົ້າແຫຼະ. ໂອ້ ຝັ່ງນັ້ນກໍເຫັນສະພານລອຍຂອງພຸ້ນ. ພຸ້ນ ສະພານລອຍໄປວຽງຈັນ. ປາດໂທ້ ລົດຕຸກໆ. ໄປທາງໃດເຮົາບັດນີ້? ໄປ ໄປເບິ່ງສະຫຍາມເນາະ ເອົາຈັກຄລິບສະຫຍາມ. ສະຫຍາມບໍ່? ໄປສະຫຍາມແລ້ວບັດ. ໂອເຄຊັ້ນ ຄລິບນີ້ ໂອເຄເນາະພີ່ນ້ອງ ໄປສ່ຳນີ້ກ່ອນ. ຄລິບນີ້ຂໍປິດໄວ້ສ່ຳນີ້ເນາະ ພີ່ນ້ອງ. ແມ່ນ ເມື່ອຍເວົ້າ ແຕ່ກໍຊິໄປຕໍ່ພີ່ນ້ອງເອີຍ. ເຈົ້າ ເຈົ້າ ເຈົ້າ. ເຈົ້າ ໂອເຄ ໂອເຄ ຝັນດີ. ໝົດລະ. ໂອ້.